ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ສະໄໝວິສາມັນຄັ້ງທີ 1 ປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 25 ຫາ 26 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະກຳມະການຝ່າຍລາວ ນຳໂດຍທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ. ຝ່າຍໄທນຳໂດຍທ່ານ ພູມທຳ ເວດຊະຍະໄຊ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງປ້ອງກັນປະເທດແຫ່ງລາຊະອານາຈັກໄທ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປໄທ-ລາວ. ມີຄະນະກຳມະການທັງສອງຝ່າຍເຂົ້າຮ່ວມ. ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ແມ່ນຈະໄດ້ພົບປະກັນປີລະຄັ້ງ, ໂດຍຜັດປ່ຽນກັນເປັນເຈົ້າພາບໃນເມື່ອມີກໍລະນີເກີດຂຶ້ນຮີບດ່ວນຢູ່ຕາມບໍລິເວນຊາຍແດນລາວ-ໄທສອງຝ່າຍ, ຈຶ່ງເຫັນດີຈັດກອງປະຊຸມສະໄໝວິສາມັນຂຶ້ນ ເພື່ອປຶກສາຫາລືແລກປ່ຽນຄວາມຄິດເຫັນ, ຊອກຫາວິທີການ, ມາດຕະການແກ້ໄຂສະພາບການທີ່ເກີດຂຶ້ນຮ່ວມກັນ. ສອງຝ່າຍໄດ້ປຶກສາຫາລື ແລະ ເຫັນດີເປັນເອກະພາບປະຕິບັດຕາມຂໍ້ຕົກລົງວ່າດ້ວຍການຮ່ວມມືດ້ານຄວາມໝັ້ນຄົງບໍລິເວນຊາຍແດນລາວ-ໄທ ໃນວັນທີ 22 ທັນວາ 2023 ໂດຍບໍ່ອະນຸຍາດໃຫ້ບຸກຄົນ, ກຸ່ມຄົນທີ່ເປັນໄພຕໍ່ຄວາມໝັ້ນຄົງລາວ-ໄທ ມາໃຊ້ພື້ນທີ່ພາຍໃຕ້ເຂດອະທິປະໄຕຂອງຕົນ, ເຄື່ອນໄຫວເພື່ອໂຈມຕີ ແລະ ທຳລາຍອີກຝ່າຍໜຶ່ງ. ຫາກມີບຸກຄົນ, ກຸ່ມຄົນທີ່ເປັນໄພຕໍ່ຄວາມໝັ້ນຄົງລາວ-ໄທ ມາເຄື່ອນໄຫວ ຫຼື ຕັ້ງຖິ່ນຖານຢູ່ໃນພື້ນທີ່ຂອງຝ່າຍໃດຝ່າຍໜຶ່ງ, ແມ່ນໃຫ້ຝ່າຍນັ້ນແກ້ໄຂໂດຍໄວ, ບົນພື້ນຖານຫຼັກການ, ພາຍໃຕ້ຂອບກົດໝາຍຂອງແຕ່ລະຝ່າຍ ແລະ ກົດໝາຍລະຫວ່າງປະເທດ. ກອງປະຊຸມສະໜັບສະໜູນທັງສອງຝ່າຍຕ້ອງພ້ອມກັນສະກັດກັ້ນ ແລະ ແຈ້ງໃຫ້ບຸກຄົນ ຫຼື ນິຕິບຸກຄົນ ໃນການອອກຂ່າວປອມ, ຂ່າວບິດເບືອນຄວາມຈິງ, ເຮັດໃຫ້ພົນລະເມືອງຂອງສອງປະເທດເຂົ້າໃຈຜິດ, ເຊິ່ງຈະສົ່ງຜົນກະທົບຕໍ່ສາຍພົວພັນລາວ-ໄທ ແລະ ການຮັກສາຄວາມສະຫງົບຮຽບຮ້ອຍ, ຄວາມໝັ້ນຄົງຂອງສອງປະເທດ, ພ້ອມທັງໃຫ້ມີການເພີ່ມທະວີການອອກຂ່າວກ່ຽວກັບການເຄື່ອນໄຫວຂອງກົນໄກການຮ່ວມມືຮັກສາຄວາມສະຫງົບຮຽບຮ້ອຍ, ກົນໄກການຮ່ວມມືໃນການແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ ແລະ ກົນໄກການຮ່ວມມືລາວ-ໄທ ແລະ ອື່ນໆ, ທັງໃນລະດັບສູນກາງ ແລະ ທ້ອງຖິ່ນໃຫ້ເປັນປົກກະຕິ. ກອງປະຊຸມສະໜັບສະໜູນໃຫ້ທັງສອງຝ່າຍປະຕິບັດຕາມບົດບັນທຶກກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວ-ໄທຄັ້ງທີ 22 ໂດຍໃຫ້ມີການລາດຕະເວນຮ່ວມກັນໃນພື້ນທີ່ຊາຍແດນທາງບົກ ແລະ ທາງນ້ຳ, ເຊິ່ງເລີ່ມຈາກພື້ນທີ່ທີ່ທັງສອງຝ່າຍມີຄວາມພ້ອມ ແລະ ເຫັນດີຮ່ວມກັນ, ເພື່ອເຮັດໃຫ້ການແກ້ໄຂບັນຫາການກະທຳຜິດກົດໝາຍຕາມບໍລິເວນຊາຍແດນມີປະສິດທິພາບຫຼາຍຂຶ້ນ. ກອງປະຊຸມເຫັນດີໃຫ້ທັງສອງຝ່າຍເພີ່ມການແລກປ່ຽນຂໍ້ມູນຂ່າວສານ, ດຳເນີນມາດຕະການທີ່ຈຳເປັນພາຍໃຕ້ກົດໝາຍຂອງແຕ່ລະປະເທດ, ພ້ອມທັງເພີ່ມທະວີການຮ່ວມມືຢ່າງຈິງຈັງໃນການຈັດລະບຽບຊາຍແດນ, ເພື່ອປ້ອງກັນ, ສະກັດກັ້ນ ແລະ ປາບປາມຜູ້ລັກລອບນຳພາຄົນເຂົ້າເມືອງ ແລະ ແຮງງານຜິດກົດໝາຍ, ລວມທັງໃຫ້ການຮ່ວມມືດ້ານແຮງງານ ແລະ ການຕໍ່ຕ້ານການຄ້າມະນຸດ, ການຄ້າຢາເສບຕິດ ແລະ ສິນຄ້າຜິດກົດໝາຍ ຕາມບົດບັນທຶກກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວ-ໄທຄັ້ງທີ 22. ນອກຈາກນີ້, ທັງສອງຝ່າຍຈະປະຕິບັດຕາມບົດບັນທຶກກອງປະຊຸມຄະນະເຈົ້າແຂວງ ແລະ ຜູ້ວ່າລາຊະການຈັງຫວັດຊາຍແດນລາວ-ໄທຄັ້ງທີ 10 ກ່ຽວກັບການຈັດລະບຽບເຮືອ ແລະ ການເດີນເຮືອຕາມລຳແມ່ນ້ຳຂອງ, ໂດຍມອບໝາຍໃຫ້ຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ຮ່ວມກັບພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍ ປຶກສາຫາລືຮ່ວມກັນ ເພື່ອກຳນົດວິທີການຈັດຕັ້ງປະຕິບັດ. ກອງປະຊຸມເຫັນດີໃຫ້ຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ແລະ ພາກສ່ວນກ່ຽວຂ້ອງຂອງທັງສອງຝ່າຍ ດຳເນີນການກວດກາພື້ນທີ່ຊາຍແດນຮ່ວມກັນຢ່າງໜ້ອຍປີລະໜຶ່ງຄັ້ງ ແລະ ເພື່ອເປັນການປ້ອງກັນ ແລະ ຍຸຕິກໍລະນີໃດໜຶ່ງທີ່ຈະກະທົບຕໍ່ຈຸດປະສົງຂອງການຮ່ວມມື ພາຍໃຕ້ຂໍ້ຕົກລົງວ່າດ້ວຍການຮ່ວມມືດ້ານຄວາມໝັ້ນຄົງບໍລິເວນຊາຍແດນລະຫວ່າງລາວ-ໄທ. ໃນກໍລະນີຫາກຝ່າຍໃດຝ່າຍໜຶ່ງສະເໜີບັນຫາໃນພື້ນທີ່ທີ່ມີຄວາມສ່ຽງທີ່ອາດຈະມີກຸ່ມຄົນບໍ່ຫວັງດີຕໍ່ສາຍພົວພັນລາວ-ໄທ, ຂະບວນການຄ້າຂາຍຢາເສບຕິດ, ຂະບວນການກໍ່ອາຊະຍາກຳຂ້າມຊາດເຄື່ອນໄຫວ ແລະ ນຳໃຊ້ພື້ນທີ່ຊາຍແດນຂອງທັງສອງປະເທດເປັນທີ່ຫຼົບຊ່ອນ, ພັກຢາເສບຕິດ, ລັກລອບຂົນສົ່ງສິນຄ້າຜິດກົດໝາຍ ແລະ ຍານພາຫະນະຂ້າມຊາຍແດນ, ທັງສອງຝ່າຍຈະຕ້ອງພິຈາລະນາມອບໃຫ້ໜ່ວຍປະສານງານປະຈຳພື້ນທີ່ຊາຍແດນລາວ-ໄທ ຮ່ວມກັນໄປກວດກາພື້ນທີ່ດັ່ງກ່າວໂດຍທັນທີ. ກອງປະຊຸມສະໜັບສະໜູນໃຫ້ປະຕິບັດຕາມບົດບັນທຶກກອງປະຊຸມຄະນະກຳມາທິການຊາຍແດນຮ່ວມລາວ-ໄທຄັ້ງທີ 11 ໃຫ້ຄະນະກຳມາທິການຊາຍແດນຮ່ວມລາວ-ໄທ ເລັ່ງລັດດຳເນີນການສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ໄທໃຫ້ມີຜົນສຳເລັດ ແລະ ເຫັນດີໃຫ້ພາກສ່ວນທີ່ກ່ຽວຂ້ອງຈັດຕັ້ງປະຕິບັດຕາມແຜນດຳເນີນງານ ໃນການເພີ່ມທະວີການຮ່ວມມືແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ, ຕາມບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ຄັ້ງທີ 29 ມອບໃຫ້ຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ. ກອງປະຊຸມເຫັນດີໃຫ້ຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ, ຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລະດັບແຂວງ, ຈັງຫວັດ, ກອງບັນຊາການທະຫານແຂວງຂອງລາວ ກັບກຳລັງປ້ອງກັນຊາຍແດນຂອງໄທ, ລວມທັງໜ່ວຍປະສານງານຊາຍແດນປະຈຳພື້ນທີ່ ແລະ ໜ່ວຍງານທີ່ກ່ຽວຂ້ອງຂອງທັງສອງຝ່າຍ ມີການປັບປຸງ ແລະ ແລກປ່ຽນບັນຊີລາຍຊື່ຜູ້ປະສານງານ ພ້ອມລະບົບຕິດຕໍ່ສື່ສານທີ່ມີຢູ່ໃນປັດຈຸບັນ ແລະ ກໍລະນີຝ່າຍໃດຝ່າຍໜຶ່ງມີຂ່າວສານ ແລະ ການເຄື່ອນໄຫວກ່ຽວກັບຢາເສບຕິດໃນຂອບເຂດຊາຍແດນ, ໃຫ້ໜ່ວຍປະສານງານປະຈຳພື້ນທີ່ຊາຍແດນລາວ-ໄທ ປະສານງານຮ່ວມກັນ ກວດກາຂໍ້ມູນທັນທີ, ພ້ອມທັງແຈ້ງໃຫ້ຄະນະປະຕິບັດງານຮ່ວມເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທຮັບຊາບ ແລະ ຮ່ວມກັນແກ້ໄຂບັນຫາໂດຍໄວ. ກອງປະຊຸມສະໜັບສະໜູນໃຫ້ໜ່ວຍງານລັດຖະການທີ່ກ່ຽວຂ້ອງທັງສອງຝ່າຍຮ່ວມກັນແກ້ໄຂບັນຫາຜູ້ລັກລອບເຂົ້າເມືອງໂດຍຜິດກົດໝາຍ, ຫາກຝ່າຍໃດຝ່າຍໜຶ່ງມີຂໍ້ມູນຂ່າວສານທີ່ເປັນປະໂຫຍດຕໍ່ການປ້ອງກັນ ແລະ ແກ້ໄຂບັນຫາຜູ້ລັກລອບເຂົ້າເມືອງໂດຍຜິດກົດໝາຍ, ໃຫ້ແຈ້ງໃຫ້ອີກຝ່າຍໜຶ່ງຮັບຊາບ ເພື່ອຮ່ວມກັນພິຈາລະນາແກ້ໄຂຕາມຄວາມເໝາະສົມ. ກອງປະຊຸມປະທານຮ່ວມຝ່າຍລາວ ແລະ ຝ່າຍໄທ ຍັງໄດ້ພ້ອມກັນລົງນາມບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ສະໄໝວິສາມັນຄັ້ງທີ 1 ປະຈຳປີ 2025 ຕື່ມອີກ.